ສະບາຍດີທ່ານຜູ້ຊົມ, ອັນນີ້ຄືບັນຍາກາດຢູ່ແຖວເມືອງຈຳພອນເດີ້ ນີ້ບັນຍາກາດຢູ່ແຖວສຸຍທ່ານຜູ້ຊົມ. ນີ້ຖ່າຍບັນຍາກາດໃຫ້ເບິ່ງ. ອັນນີ້ກໍຂົວນີ້ ຂົວກໍນ້ຳແຫ້ງນີ້ ຫ້ວຍກໍຝົນຕົກບໍ່ແຮງເຂດນີ້ ກໍເລີຍຫ້ວຍ ນ້ຳກໍຍັງບໍ່ເຕັມຕາຝັ່ງຫ້ວຍປານໃດ. ນີ້ບັນຍາກາດທົ່ງໄຮ່ທົ່ງນາກໍໄຖນາຄືກັນ ທາງນີ້ກໍທ່ານຜູ້ຊົມເອີຍ. ນີ້ແຖວເມືອງຈຳພອນນີ້ກໍໄຖນາຄືກັນ. ເບິ່ງຫາ ເຂົາໄຖນາຮຸດແຫຼະ. ທົ່ງນາເຂົາກໍໃກ້ຈະດຳນອກດຳນາແລ້ວໄດ໋ ແຖວນີ້ກະ. ຜູ້ໃດຢູ່ແຖວເຂດເມືອງຈຳພອນເນາະ ຈະໄດ້ເຫັນບັນຍາກາດນີ້ທ່ານຜູ້ຊົມ, ບັນຍາກາດທົ່ງໄຮ່ທົ່ງນາ. ແຖວນີ້ຫັ້ນດິນດຳນ້ຳຊຸ່ມເດ້ທ່ານຜູ້ຊົມ. ຝົນຕົກໜ້ອຍດຽວກໍນ້ຳຫຼາຍຢູ່ເຂດນີ້ນະ ເພາະວ່າມັນເປັນດິນນ້ຳຄຳນະ ແລ້ວກໍໃກ້ສຸຍແດ່ທ່ານຜູ້ຊົມ. ຝົນນີ້ຕົກຕາມລະດູການ ເຂດນີ້ ເຫັນບໍ່ ທົ່ງໄຮ່ທົ່ງນາກະ ຫຼາຍ ຝົນຕົກບໍ່ໄດ້ແຮງປານໃດເດ້ ແຕ່ຕົ້ນໄມ້ອັນນີ້ຂຽວໝົດລະ. ດິນດີທ່ານຜູ້ຊົມ ດິນງາມ ເຮັດເຂົ້າກໍໄດ້ຫຼາຍ. ອັນນີ້ຢູ່ແຖວເມືອງຈຳພອນນີ້ ປູປານານ້ຳກໍຫຼາຍ. ບັນຍາກາດຄືທ່ານຜູ້ຊົມເຫັນເລີຍແຫຼະທ່ານຜູ້ຊົມ. ເມືອງຈຳພອນນີ້ ໂອ້ຍ ສວຍງາມ ຫຼຽວໄປທາງໃດກໍສະບາຍຫູສະບາຍຕາເດີທ່ານຜູ້ຊົມເດີ. ນີ້ ອັນນີ້ຄືບັນຍາກາດຢູ່ເມືອງຈຳພອນ. ພໍ່ແມ່ພີ່ນ້ອງແຖວນີ້ກໍ ໂອ້ຍ ຢູ່ຕ່າງປະເທດກໍຫຼາຍໄດ໋ນີ້ ແຖວເມືອງຈຳພອນນີ້ ໄປຢູ່ອາເມລິກາກໍຫຼາຍ ໄປຢູ່ຝຣັ່ງເສດກໍຫຼາຍ ໄປຢູ່ຕ່າງປະເທດນັ້ນຫຼາຍນະ ເຂດນີ້ນະ ເຂດເມືອງຈຳພອນນີ້. ເຫັນບໍ່ ທົ່ງໄຮ່ທົ່ງນາເຂົາກຽມດຳໄຮ່ດຳນາແລ້ວທ່ານຜູ້ຊົມ. ຕົ້ນໝາກສັງກໍຫຼາຍເດ້ເຂດນີ້ໄດ໋. ຫຼຽວເບິ່ງແມທ່ານຜູ້ຊົມ ມາແຕ່ລະບ່ອນນີ້ເຫັນຢູ່ເຂດນີ້ແຫຼະຫຼາຍກວ່າໝູ່ນະ. ພວກໝາກຊອກໝາກສັງນີ້ ຫຼາຍໆ ໝາກສັງນີ້ທ່ານຜູ້ຊົມ. ທົ່ງໄຮ່ທົ່ງນາ ໂອ້ຍ ບັນຍາກາດກໍດີໆເດ້ທ່ານຜູ້ຊົມ. ໃຫ້ທ່ານຜູ້ຊົມເບິ່ງນຳກັນເດີທ່ານຜູ້ຊົມເດີ. ທົ່ງໄຮ່ທົ່ງນານີ້ ຫາຊົມໄດ້ຍາກໄດ໋ ບັນຍາກາດແບບນີ້ນະ. ດົນໆໄດ້ເຫັນເທື່ອໜຶ່ງໄດ໋ ບັນຍາກາດແຖວເຂດເມືອງຈຳພອນນີ້. ທົ່ງໄຮ່ທົ່ງນາເມືອງຈຳພອນ ຖ່າຍໃຫ້ພຸ້ນແຫຼະທ່ານຜູ້ຊົມ. ຊິໄປແຖວສຸຍ ບັນຍາກາດນີ້ ຂີ່ລົດໄປແຖວສຸຍພີ້ ໄປທາງຄຳເຖົ້າດົງມອນ. ກໍຈະຖ່າຍບັນຍາກາດແຖວນີ້ໃຫ້ເບິ່ງກ່ອນ ແຖວສາຍທາງນີ້. ຈະຖ່າຍຄລິບຍາວໆໄປເລີຍທ່ານຜູ້ຊົມ ໃຫ້ທ່ານຜູ້ຊົມເບິ່ງນຳ ບັນຍາກາດແຄມຂ້າງທາງ ບັນຍາກາດເຮືອນຊານບ້ານຊ່ອງຂອງປະຊາຊົນນີ້ກະ ນີ້ຕິດ ເຂົາຍ້າຍມາແຕ່ຕາມສາຍທາງຢາງເລີຍເດ້ ເຮືອນເຂົານີ້ ເຫັນບໍ່ ເຫັນບໍ່ ຍ້າຍມາຕາມນີ້ເລີຍ ຍ້າຍມາຫ່າງໆກັນ ມັນຈະໄດ້ເນື້ອທີ່ເດ້. ນ້ຳຖ້ວມແລ້ວ ເພາະວ່າດິນນີ້ ໂອ້ຍ ມັນຊຸ່ມຕະຫຼອດເບິ່ງ ປູກຜັກປູກຫຍັງກໍໄດ້ເຂດນີ້ ເພາະມັນໃກ້ສຸຍນະທ່ານຜູ້ຊົມ ໃກ້ທະເລສາບ ກໍເລີຍເຮັດໃຫ້ເຂົ້າງາມ. ນີ້ບັນຍາກາດທົ່ງນາກໍສຸດລູກຫູລູກຕາທ່ານຜູ້ຊົມ ທົ່ງນາປະຊາຊົນນະນະ ສຸດລູກຫູລູກຕາ. ເບິ່ງນຳກັນທ່ານຜູ້ຊົມ ຕົ້ນຕານກໍມີ ນີ້ຕົ້ນຕານກໍມີ ຕົ້ນໝາກໄມ້ກິນໝາກກໍມີແຫຼະແຖວນີ້. ຕົ້ນຕານ ຕົ້ນໝາກ ຄືເວົ້າຫັ້ນ ຕົ້ນໝາກສັງ ຕົ້ນໝາກຄໍ້ ຕົ້ນໝາກຄໍ້ແລນ ຫຼາຍທ່ານຜູ້ຊົມ. ທົ່ງໄຮ່ທົ່ງນາເຂົາກໍເຮັດໄຮ່ນາໃຫຍ່ເລີຍນີ້ທ່ານຜູ້ຊົມ. ໄຮ່ນາດຽວບັກໃຫຍ່ໜຶ່ງນະ ໃຫ້ທ່ານຜູ້ຊົມເບິ່ງນຳກັນເລີຍຄັບຜົມ. ໄຮ່ນາໜຶ່ງນະ ບັກໃຫຍ່ເລີຍເຂົາເຮັດ. ເຂົາໃຊ້ລົດດຳນາລະເຂດນີ້ ບາງບ່ອນກະເຫັນເຂົາຖ່າຍໃຫ້ເບິ່ງຢູ່ ໃຊ້ລົດດຳນາໄດ໋ທ່ານຜູ້ຊົມ. ຍາມກ່ຽວກໍໃຊ້ລົດກ່ຽວເຂົ້າຫັ້ນນະ ກໍເລີຍເຂົາເຮັດໄຮ່ນາໃຫຍ່ຂວາໃສ່ກັນເລີຍ. ເຫັນບໍ່ທ່ານຜູ້ຊົມ? ເຮັດນາມັນບໍ່ຍາກຄືກ່ອນແລ້ວ ເຂດນີ້ນະ. ທາງນີ້ມັນນາກໍຍັງໃຫຍ່ໆ. ນີ້ໆ ເບິ່ງໃນນານີ້ ນາເຂົາເຮັດໃຫຍ່ໄປໂລດ ສຸດລູກຫູລູກຕາໄປໂລດ. ໃສ່ລົດດຳເອົາຫັ້ນນະ ແລ້ວໄວພ້ອມ. ຍາມກ່ຽວກໍໃສ່ລົດກ່ຽວເອົາ ມື້ດຽວກໍແລ້ວ. ບັນຍາກາດແຖວນີ້ ເຂົາເຮັດແບບນາແບບທັນສະໄໝແລ້ວທ່ານຜູ້ຊົມ. ເຮັດນາ ເຮັດນາຢອດນະ ບໍ່ໄດ້ນາດຳແລ້ວໃດ໋. ນີ້ເບິ່ງກໍໄດ້ທ່ານຜູ້ຊົມ ເບິ່ງນາເຂົານະ ດຳກໍມີບາງສ່ວນ ແຕ່ບາງສ່ວນເປັນນາຢອດ ຄະນາໃຫຍ່ໆ. ເບິ່ງສາຍທາງນີ້ ສາຍທາງກໍເຮັດຮົ້ວເບິດເລີຍນີ້. ເຂົາບໍ່ໃຫ້ສັດເຂົ້າມາລົບກວນ. ສັດກໍລ້ຽງຢູ່ນາໃຜນາມັນຫັ້ນນະ. ເດ້ ລົດກ່ຽວເຂົ້າ ຫາກິນລົດກ່ຽວເຂົ້າ. ລົດກ່ຽວເຂົ້າມາຜິດຍາມບໍ່ຈັກນີ້ ຍາມຝົນ ປະເທດລົດກ່ຽວເຂົ້າ ຫຼືວ່າຍ້າຍບ່ອນບໍ່? ຍ້າຍບ່ອນໄປບ່ອນໃໝ່ບໍ່? ນີ້ທ່ານຜູ້ຊົມ ບັນຍາກາດເດີ ເມືອງຈຳພອນນີ້ ນ້ຳກໍຫຼາຍໆ. ນັ້ນນີ້ຮ້ານແຄມທາງ ຫຼາຍໆ ທ່ານຜູ້ຊົມ. ນີ້ເຮືອນຊານບ້ານແປະປະຊາຊົນ. ໂອ້ ຈະເລີນນະທ່ານຜູ້ຊົມ ຈະເລີນເດ້ນີ້ ຄວາມສີວິໄລເຂົ້າເຖິງແລ້ວ. ນີ້ ອັນນີ້ຄືຫົນທາງແວ່ໄປບ້ານຄຳເຖົ້າດົງມອນເດີນີ້ເດີ. ລ້ຽວໄປເບິ່ງນີ້ ຄຳເຖົ້າດົງມອນແລ້ວນີ້. ນີ້ບັນຍາກາດກໍ ໂອ້ຍ ອຸດົມສົມບູນ ລ້ຽວໄປທາງໃດສະບາຍຕາ ສະບາຍຫູສະບາຍຕາທ່ານຜູ້ຊົມ. ລ້ຽວໄປທາງໃດກະ ເຫັນບໍ່ ບັນຍາກາດນີ້ ບັນຍາກາດອ້ອມໆ ສາຍທາງນີ້ ສະບາຍໆ ລ້ຽວໄປທາງໃດກໍສະບາຍ. ນີ້ ອ້ອມໆແມມໆ ບັນຍາກາດອ້ອມໆແມມໆ ລ້ຽວໄປທາງໃດກໍສະບາຍໆ. ທົ່ງໄຮ່ທົ່ງນາ ໂອ້ຍ ສຸດລູກຫູລູກຕາອີ່ຫຼີເດ້. ລ້ຽວໄປທາງໃດກໍສະບາຍອີ່ຫຼີ ລ້ຽວສະບາຍສະບາຍ ລ້ຽວໃຕ້ລ້ຽວເໜືອຢູ່. ເຮືອນປະຊາຊົນເຮັດຮົ້ວ ໂອ້ ເຂົາປູກໝາກໄມ້ໝາກຕອກ. ທົ່ງໄຮ່ທົ່ງນາ ນາຫວ່ານທ່ານຜູ້ຊົມນີ້ ແມ່ນຫວ່ານໝົດແລ້ວນີ້ນະ. ນາຫວ່ານ ເຂົາເຮັດນາຫວ່ານ. ອັນນີ້ ນີ້ນາຫວ່ານໝົດທ່ານຜູ້ຊົມ. ຫາກເຫັນເຂົາເຮັດນາຫວ່ານເດີນີ້ ນາຫວ່ານຫຼາຍປີນີ້ນະ. ເດ້ ນາຫວ່ານ ນີ້ກໍນາຫວ່ານ. ນາຫວ່ານໝົດນີ້. ເຮັດນາຫວ່ານເອົາ. ເຂົາກໍນິຍົມເຮັດເນາະ ປ່ຽນໄປຕາມຍຸກຕາມສະໄໝ ເຮັດນາຫວ່ານນະ ນາຫວ່ານ. ນີ້ກໍແມ່ນນາຫວ່ານ. ໂອ້ຍ ເຮືອນປະຊາຊົນສາຍທາງ ເບິ່ງເອົາເດີ. ບ້ານໃຜ ເຮືອນໃຜ ຢູ່ແຄມທາງ ຖ່າຍບັນຍາກາດສາຍທາງໃຫ້ເບິ່ງແຫຼະ. ເຮືອນພໍ່ແມ່ປະຊາຊົນ ເມືອງຈຳພອນ ແຂວງສະຫວັນນະເຂດ. ນີ້ເຮືອນຊານບ້ານແປ້ນ ຢູ່ສາຍທາງ. ຕົ້ນໄມ້ກໍມີ ຕົ້ນຕານ ຕົ້ນພ້າວພຸ້ນ ຕົ້ນຕານ ຕົ້ນພ້າວ ທົ່ງໄຮ່ທົ່ງນາ. ໂອ້ຍ ບັນຍາກາດທ່ານຜູ້ຊົມເອີຍ ນີ້ ງົວຄວາຍກໍເຮັດຄອກໃຜຄອກມັນ ຮົ້ວໃຜຮົ້ວມັນ. ຕົ້ນວິກ ຢູຄາລິບຕັດ. ບັນຍາກາດອ້ອມໆ ທ່ານຜູ້ຊົມ ເບິ່ງ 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 ນີ້ ຜູ້ໃດບໍ່ເຄີຍເມືອບ້ານເມືອຊ່ອງ ເຂດເມືອງຈຳພອນກໍເບິ່ງເອົາ ເຮືອນຊານ ຢ້ານຫຼົງບໍ່ຈັກມາບັດນີ້ນະ. ເບິ່ງເອົາເດີ ເຮືອນໃຜກະ ເຮືອນຊານບ້ານແປ້ນໃຜກໍເບິ່ງເອົາ ເບິ່ງເອົາຊະ ເຮືອນນະ ປ່ຽນໄປຫຼາຍແລ້ວນີ້. ແຕ່ມາເມື່ອກ່ອນ 10 ປີຄືນຫຼັງນະກໍບໍ່ໄດ້ປານນີ້ ແຕ່ມາປີນີ້ ໂອ້ຍ ເຂົາເຮັດເຮືອນໃໝ່ແຄມທາງນີ້ ແຕ່ກ່ອນຫ່າງໆກັນ ຂີ່ລົດສາຍນີ້ເປັນປ່າເປັນດົງນີ້ ມາບັດນີ້ເປັນສາຍທາງໝົດແລ້ວ. ພຸ້ນ ເຮືອນຊານກັບສາຍທາງ ເຕັມໝົດສາຍທາງ. ໃຫ້ທ່ານຜູ້ຊົມເບິ່ງນຳກັນນີ້ ຄຳເຖົ້າແລ້ວທ່ານຜູ້ຊົມນີ້ ຮອດບ້ານຄຳເຖົ້າແລ້ວເດີນີ້ເດີ ຮອດບ້ານຄຳເຖົ້າແລ້ວເດີນີ້ ບ້ານຄຳເຖົ້ານີ້ ເບິ່ງເອົາຊະ ບ້ານຄຳເຖົ້າ ບ້ານຄຳເຖົ້າ ນີ້ເຮືອນປະຊາຊົນ ສາຍທາງບ້ານຄຳເຖົ້າ. ມານີ້ ໂອ້ຍ ຍາມປູປານານ້ຳກໍຫຼາຍໆເດ້ ຍາມເຂົາເຮັດໄຮ່ເຮັດນາເຕັມຢູ່ແຫຼະ ເພາະມັນຂຶ້ນມາແຕ່ຊຸຍເດ້ທ່ານຜູ້ຊົມ ເຂດນີ້ມາແຕ່ຊຸຍໝົດປານະ ຍາມມານ້ຳຫຼາກນະມັນກໍຂຶ້ນມາ ຍາມນ້ຳລົງກໍລົງນຳ. ບ້ານຄຳເຖົ້າດົງມອນ ທ່ານຜູ້ຊົມ. ອັນນີ້ກໍຮອຍຕໍ່ບ້ານຫຍັງກໍ ໂນນດອກໄມ້ ບ້ານໂນນດອກໄມ້ ນີ້ບ້ານໂນນດອກໄມ້ ບ້ານໂນນດອກໄມ້. ສາຍທາງ ຖ່າຍບັນຍາກາດສາຍທາງໃຫ້ທ່ານຜູ້ຊົມເບິ່ງນຳກັນ. ບັນຍາກາດຫາຊົມໄດ້ຍາກທ່ານຜູ້ຊົມ. ຖ່າຍໃຫ້ເບິ່ງທົ່ງໄຮ່ທົ່ງນາ ຍາມຝົນກໍເຮັດໄຮ່ເຮັດນາລາວເຮົານີ້ ຍາມແລ້ງກໍໄປຫາຢູ່ຫາກິນ ນີ້ແຫຼະເພິ່ນວ່າ ການດຳລົງຊີວິດແບບປະຖົມປະຖານຂອງຊາວລາວເຮົາ ໃຊ້ຊີວິດແບບດັ້ງເດີມ ເພາະວ່າຊີວິດນີ້ຕິດການດຳລົງແບບທຳມະຊາດຫັ້ນນະ ຕິດແບບວິຖີດັ້ງເດີມ ດຳລົງຊີວິດແບບຕິດແທດກັບທຳມະຊາດ. ນີ້ເຮືອນຊານປະຊາຊົນ ບ້ານໂນນດອກໄມ້ ທ່ານຜູ້ຊົມເອີຍ ນີ້ເຮືອນຊານບ້ານແປ້ນປະຊາຊົນ. ນີ້ແຫຼະບັນຍາກາດ. ໃຫ້ທ່ານຜູ້ຊົມເບິ່ງນຳກັນ ນີ້ບັນຍາກາດອ້ອມໆ ເລາະສຸດສາຍທາງເລີຍແຫຼະທ່ານຜູ້ຊົມ ເລາະສຸດສາຍທາງເລີຍ ຖ່າຍໃຫ້ເບິ່ງ ໃຫ້ທ່ານຜູ້ຊົມເບິ່ງນຳກັນ. ນີ້ດິນໄຮ່ດິນນາ ໃຜກໍເບິ່ງເອົາ ໄປເຮັດວຽກເຮັດງານຢູ່ຕ່າງປະເທດຕາມຫຍັງກະ ບາງທີກໍຈື່ໄດ້ນີ້ ບາງຄົນເຫັນແລ້ວຫັ້ນນະ ໂອ້ ເຮືອນເຮົາ ດິນເຮົາຢູ່ຂ້າງທາງ ຢູ່ບ້ານໂນນດອກໄມ້ ເມືອງຈຳພອນ ແຂວງສະຫວັນນະເຂດ. ເບິ່ງນີ້ ເຂົາເຮັດນາ ນາຫວ່ານໝົດ. ນີ້ເຮືອນສາຍທາງ ເຮືອນປະຊາຊົນຢູ່ສາຍທາງ ທ່ານຜູ້ຊົມເອີຍ ສວຍສົດງົດງາມແທ້ໆ. ນີ້ນ້ຳກໍເຕັມແລ້ວ ນ້ຳເຕັມນາເຕັມທົ່ງເຕັມໄຮ່ແລ້ວ. ປະຊາຊົນກໍອອກໄຮ່ອອກນາໝົດແລ້ວນີ້ ເບິ່ງນີ້ ບໍ່ເຫັນປະຊາຊົນແລ້ວ. ຍາມເຮັດໄຮ່ເຮັດນາກໍອອກໄຮ່ອອກນາ ແນວໃດລະນີ້ ເຮືອນຊານມຸງສັງກະສີ ມຸງສັງກະສີ ນີ້ນ້ຳກໍເຕັມຫ້ວຍເຕັມຮ່ອງ ເຕັມຫ້ວຍເຕັມຮ່ອງ. ບັນຍາກາດກໍ ຮົ່ມລື່ນທ່ານຜູ້ຊົມນີ້ ບັນຍາກາດຮົ່ມລື່ນເດີນີ້ເດີ. ໂອ້ ຫຼຽວໄປສຸດລູກຫູລູກຕາ ໄຖນາໝົດແຫຼະ ຫວ່ານໝົດ ໄຖແລ້ວກໍຫວ່ານ ນາຫວ່ານ ຫວ່ານເອົາ. ເຮັດປ່ຽນໃໝ່ເນາະ. ລູກຫຼານບໍ່ໄດ້ຢູ່ນຳ ແລ້ວກະພໍ່ແມ່ກໍເຮັດນາຫວ່ານເອົາ ຍຸກມັນເດ້ ລູກຫຼານກໍໄປຫາເຮັດວຽກເຮັດງານໝົດ ລູກເຕົ້າຫຼານເຫຼນຢູ່ ຄົນເຖົ້າເອົາຫຼານລະຢູ່ເຮືອນ. ນີ້ ທົ່ງໄຮ່ທົ່ງນາກະນ້ຳເຕັມ ນ້ຳເຕັມ. ບັນຍາກາດກະໜ້ອຍໜຶ່ງຢູ່ເດ້ນີ້ທ່ານຜູ້ຊົມ. ເຮົາໄດ້ເບິ່ງບັນຍາກາດແຄມຂ້າງທາງນີ້ ສະບາຍຫູສະບາຍຕາ ຫຼຽວໄປທາງໃດກະເບິ່ງ ເຂດເມືອງຈຳພອນ ບັນຍາກາດ ໂອ້ຍ ຫົນທາງໄປຊຸຍເລີຍນີ້ທ່ານຜູ້ຊົມ ຫົນທາງໄປຊຸຍເດີນີ້ເດີ. ຖ່າຍບັນຍາກາດໃນຫົນທາງໄປຊຸຍນີ້ ຖ່າຍເຮືອນໃຫ້ທ່ານຜູ້ຊົມເບິ່ງ ແຖວຊຸຍ ໄປແຖວຊຸຍນີ້ ບັນຍາກາດອ້ອມໆ ເບິ່ງເອົາທ່ານຜູ້ຊົມ ເບິ່ງເອົາ ເຮືອນໃຜກະ ເຮືອນໃຜກະເບິ່ງເອົາ ນີ້ເບິ່ງເອົາ. ຄວາມສວຍງາມຂ້າງທາງເພິ່ນວ່າ ຫາຊົມໄດ້ຍາກ. ຖ່າຍໃຫ້ເບິ່ງແຕ່ລະຈຸດແຕ່ລະບ່ອນນີ້ແຫຼະ ໄປໃນສາຍທາງນີ້. ຄລິບຍາວເລີຍເດ້ທ່ານຜູ້ຊົມ ຮອດໃສກໍຮອດນັ້ນແຫຼະ ຖ່າຍຍາວໄປເລີຍໃຫ້ທ່ານຜູ້ຊົມເບິ່ງນຳກັນ ສາຍທາງນີ້ນະ. ສາຍທາງນີ້ຍາວເລີຍ ຍິງຍາວເລີຍ ຄລິບຍິງຍາວເລີຍ. ຖ່າຍບັນຍາກາດແຄມຂ້າງທາງໄວ້ນີ້ ໃຫ້ເບິ່ງບັນຍາກາດເຮືອນປະຊາຊົນ ວ່າວິຖີຊີວິດເຂົາເປັນແນວໃດຫັ້ນນະ ເຮືອນເຂົາເຮັດວິທີໃດ ຢູ່ແຄມທາງ. ຖ່າຍປີນີ້ 10 ປີ 20 ປີ ຫຼືວ່າ 100 ປີ ກໍຍັງໄດ້ເຫັນໄດ້ນີ້ ຄລິບນີ້ນະ. ເພາະວ່າຫຍັງ? ຖ້າຕາບໃດທີ່ຍັງມີຢູທູບຢູ່ນະ ກໍໄດ້ເຫັນຢູ່ແບບນີ້ຕະຫຼອດເລີຍ. ຄລິບສາຍທາງ ບ້ານຄຳເຖົ້າດົງມອນ ເຂດເມືອງຈຳພອນ. ບັນຍາກາດ ຖ່າຍມາແຕ່ພຸ້ນ ແຕ່ຫົນທາງແວ່ບ້ານຄຳເຖົ້າ ຫົນທາງແວ່ບ້ານນັ້ນກໍນາຄູ ຈົນຍາວມາຮອດພີ້ເລີຍ. ຖ່າຍມາໃຫ້ທ່ານຜູ້ຊົມເບິ່ງ ຈົນຜ່ານບ້ານຄຳເຖົ້າດົງມອນ ຈົນຊິເຂົ້າຮອດຊຸຍ ນີ້ ຊິຮອດຊຸຍແລ້ວເດ້ນີ້ເດ້ ຮອດປານນີ້ແຫຼະ ກໍເລີຍຖ່າຍໃຫ້ເບິ່ງເລີຍ ໃຫ້ທ່ານຜູ້ຊົມເບິ່ງນຳກັນເລີຍ ຄລິບຍາວໆແບບນີ້ ໃຫ້ທ່ານຜູ້ຊົມເບິ່ງ. ເຫັນແລ້ວກະ ນີ້ເນາະ ບ້ານນັ້ນ. ຄລິບໃໝ່ມື້ນີ້ ເປັນຄລິບເກົ່າມື້ໜ້າເດ້ນີ້ທ່ານຜູ້ຊົມເອີຍ. ສາຍທາງນີ້ ເຮົາຖ່າຍໃຫ້ເບິ່ງປີນີ້ນີ້ ຖ່າຍປັດຈຸບັນປີ 2025 ຕໍ່ໆໄປພຸ້ນແຫຼະ. ບັນຍາກາດແຄມຂ້າງທາງ ຖ່າຍໃຫ້ທ່ານຜູ້ຊົມເບິ່ງ ບັນຍາກາດສາຍທາງນີ້. ໂອ້ຍ ເບິ່ງຫັ້ນ ນາເຂົາໃຫຍ່ອີ່ຫຼີທ່ານຜູ້ຊົມ ນາຫວ່ານ ເຮັດນາໃຫຍ່ແບບນີ້ນະ ມັນຈັ່ງຄຸ້ມ. ຍາມກ່ຽວກໍໃຊ້ລົດກ່ຽວໂລດ. ນີ້ທ່ານຜູ້ຊົມ ບັນຍາກາດແຄມຂ້າງທາງ ເບິ່ງເອົາ ເຮືອນຊານບ້ານແປ້ນໃຜກະ ບໍ່ມີເຮືອນກະເຮືອນຍາດພີ່ນ້ອງນີ້ ດິນໄຮ່ດິນນາ ແຄມທາງນີ້ ໃຫ້ທ່ານຜູ້ຊົມເບິ່ງ ແບບກະເສດ ປູກເຂົ້າ ວ່າໄທປູກເຂົ້າ ລາວວ່າດຳນາ ດຳນາ ຮອດຍາມດຳນາກໍດຳນາພຸ້ນ. ຊຸຍທ່ານຜູ້ຊົມ ຕໍ່ໜ້າພຸ້ນ ຮອດຊຸຍແລ້ວເດ້ນີ້ ບັນຍາກາດຊຸຍແລ້ວທ່ານຜູ້ຊົມນີ້. ນີ້ສາຍທາງ ນີ້ຊຸຍໆເດ້. ໂອ້ຍ ຊຸຍທະເລສາບລາວທ່ານຜູ້ຊົມ ນີ້ ຖ່າຍຕັ້ງແຕ່ທາງເຂົ້າຈົນຮອດພີ້ເລີຍນີ້ ຮອດຊຸຍເລີຍນີ້. ໂອ້ ບໍ່ທຳມະດາເດ້ທ່ານຜູ້ຊົມນີ້ ເບິ່ງນີ້ຊຸຍນີ້ ສຸດລູກຫູລູກຕານີ້ຊຸຍ ທະເລສາບ ທະເລສາບເມືອງລາວ. ອັນນີ້ແຫຼະແມ່ນ້ຳໃຫຍ່ສຸດແລ້ວນີ້ ແມ່ນ້ຳນີ້ ຢູ່ເມືອງຈຳພອນນີ້ ແມ່ນຊຸຍແຫຼະເບີໜຶ່ງນີ້. ຢູ່ແຂວງສະຫວັນກະ ມີເວລາກໍມາເບິ່ງເດີ. ຖ້າວ່າຜູ້ໃດບໍ່ເຄີຍເຫັນນະ ສຸຍເມືອງຈຳພອນ ເຂົາຂຽນວ່າ Lake ທະເລສາບ ທະເລສາບນ້ຳຈືດ ຂອງປະເທດລາວເຮົາໄດ໋ນີ້. ປູປານານ້ຳນີ້ຫຼາຍໆ ທ່ານຜູ້ຊົມເອີຍ ຢູ່ນີ້ແຫຼະ ງາມໆ. ຄວາມສວຍສົດງົດງາມຂອງສຸຍ ມີຮ້ານຄ້າຮ້ານຂາຍນີ້ ແວ່ສັນ ແວ່ກິນເຂົ້າກິນນ້ຳໄດ້ ຜູ້ໃດຢາກແວ່ກະ ມີຮ້ານຄ້າຮ້ານຂາຍໃຫ້. ນີ້ບັນຍາກາດ ທ່ານຜູ້ຊົມເອີຍ ເບິ່ງຊະນີ້ ທະເລສາບເມືອງລາວ ຄວາມສວຍງາມຂອງເມືອງຈຳພອນ ແຂວງສະຫວັນນະເຂດ ມີທະເລສາບນີ້ແຫຼະເປັນບ່ອນທ່ອງທ່ຽວ. ປະຊາຊົນກໍວັນເສົາວັນອາທິດກໍມາແລ້ວນີ້ ມາກິນເຂົ້າກິນນ້ຳຢູ່ນີ້ໄດ້ນີ້ ເພາະວ່າບັນຍາກາດພັກຜ່ອນເດ້ ເອົາລູກເອົາຄອບເອົາຄົວມາແລ້ວນີ້. ເຮືອນ ຮ້ານຄ້າຮ້ານຂາຍກໍຢູ່ນີ້ ພາລູກພາເຕົ້າມາກິນເຂົ້າກິນນ້ຳ ພາຄອບພາຄົວມາ ມາທ່ຽວມາຊົມໄດ້. ອ້າວ ຖ່າຍບັນຍາກາດອ້ອມໆໃຫ້ທ່ານຜູ້ຊົມເບິ່ງນີ້ ຮອດທະເລສາບແລ້ວທ່ານຜູ້ຊົມ. ຂໍຂອບໃຈເດີທີ່ຕິດຕາມ.